ມື້ນີ້ກະບໍ່ລະຊິມາມອບເງິນເນາະ ທາງບ່າວແກ້ວສາວັນ ພີ່ນ້ອງເອີຍເນາະ ເປັນຈຸດປະສົງຂອງທາງອັນແມ່ທ່ອນແກ້ວເນາະ ເພິ່ນກະຝາກມາໃຫ້ທາງຄອບຄົວແມ່ຄຳຕາ ນ້ອງແນນນາເນາະ ເພື່ອສົ່ງເສີມໃນການຮຽນໜັງສືຂອງອັນນ້ອງແນນນາເພິ່ນ ພີ່ນ້ອງເອີຍເນາະ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນທາງແມ່ທ່ອນແກ້ວເນາະ ທີ່ວ່າອຸປະຖຳຄ້ຳຊູຄອບຄົວນີ້ເນາະ ມາຕະຫຼອດເນາະ. ທາງແມ່ເພິ່ນກໍຍັງບໍ່ລືມອັນນ່າ ທາງບ່າວແກ້ວສາວັນຢູ່ ພີ່ນ້ອງເອີຍ. ທາງວາລະກໍຊິໄດ້ມາອັບເດດເນາະ ບໍ່ໄດ້ອັບເດດແຕ່ດົນແລ້ວ ບໍ່ໄດ້ເຂົ້າມາ ພີ່ນ້ອງເນາະ. ແລ້ວກະຊິໄດ້ມາອັບເດດເບິ່ງເນາະ ຕອນນີ້. ໂອ້ ເຮັດຫຍັງຫັ້ນນະ? ໂອເຄ ສ້ອມລົດໄຖ ສ້ອມລົດໄຖ. ແມ່ນ ໃສ່ນັອດ. ໂອ້ ສະບາຍດີ. ສະບາຍດີ. ໂອ້ ຍັງໃໝ່ຄືເກົ່າເນາະ. ໂດຍ. ອັນນີ້ແຫຼະພີ່ນ້ອງເອີຍ ໂຕໃຊ້ແຮງຄູ່ມື້ເນາະ. ໂດຍ. ອໍ ສ້ອມ ໃສ່ນັອດ. ໂດຍ ມື້ວານນີ້ກໍມັນທຸກໜັກພີ່ນ້ອງເອີຍ. ໂດຍ ແກ່ເຕັມໄວ້ເນາະ. ບໍ່ນ້ອຍຊິພາໄປ. ບໍ່ນ້ອຍຊິພາໄປອີກ. ໂດຍ. ໂອ້ ມີງານເຂົ້າເລື້ອຍໆ ສາທຸ. ໂດຍ. ເນາະ ພີ່ນ້ອງເອີຍ ກໍມີແຕ່ວ່າສູ້ໆໄປເດີ. ໂດຍ. ໂອ້ ເຮືອນຊານສະອາດດີເນາະ. ໂດຍ. ສະບາຍດີ. ສະບາຍດີ. ໂດຍ ສະບາຍດີ ອາດິວ. ອາດິວ ສະບາຍດີລູກ. ອໍ ກິນເສັ້ນ. ໂອ້ ແທ່ນ ອັນນີ້ເດ້. ໂອ້ ອາດິວ ອາດິວ ເອົາໄປສະບາຍດີເລີຍ. ອໍ ພີ່ນ້ອງເອີຍ ພີ່ນ້ອງເອີຍ. ເປັນຈັ່ງໃດໄກ່? ຕາຍພາກເບິດ. ແຕ່ເກົ່າໄກ່ຕາຍພາກເນາະ. ໂດຍ. ໄກ່ຊິເຂົ້າ ອັນນັ້ນ 40-50 ຄືວ່າບໍ່ກໍຫຼາຍເນາະ. ຫຼາຍ ມັນຕາຍກອງເຕັມ. ໂອ້ ລະດູການໄກ່ເປັນພາກ ພີ່ນ້ອງເອີຍ. ໂດຍ. ຍັງບໍ່ເຫຼືອຈັກໂຕເລີຍບໍ່ນີ້? ເຫຼືອໂຕດຽວ. ເຫຼືອໂຕດຽວ ໂຕຜູ້ບັກໃຫຍ່ໆນະ. ໂດຍ. ອໍ ພີ່ນ້ອງເອີຍເນາະ ຕົ້ນກ້ວຍທີ່ເພິ່ນປູກໄວ້ຕັ້ງແຕ່ແລກໆພຸ້ນແຫຼະ. ໂອ້ ເປັນໜໍ່ແລ້ວໄດ໋ ພີ່ນ້ອງເອີຍນີ້ເນາະ. ເປັນໜໍ່ກ້ວຍ ໜໍ່ອັນນັ້ນແຫຼະນີ້ ພີ່ນ້ອງເອີຍ. ນີ້ ກົກ ອັນນີ້ກໍກົກໝາກຖົ່ວແຮ ພີ່ນ້ອງເອີຍ. ໂອ້ ດົກອີ່ຫຼີເນາະ. ແຕ່ຕົ້ນໝາກຫຸ່ງນີ້ບໍ່ຄ່ອຍເປັນ ພີ່ນ້ອງເອີຍນີ້. ນີ້ສວນ ຂະໜາດໃສ່ຝຸ່ນເລີຍນີ້. ໂອ້ ງາມເນາະ ຜັກອັນນີ້ເນາະ. ໂດຍ ຜັກຊີລາວ ຜັກຊີ ພີ່ນ້ອງເອີຍ ຜັກບົວ ນີ້ ຮອບທີສາມແລ້ວ. ອັນນີ້ກໍບັກງາມໜຶ່ງ ຕົ້ນກ້ວຍເນາະ. ແມ່ນ ນັ້ນເດ້ ອອກ ໂອ້ ໂທ້ ອອກລູກເລີຍ ອອກລູກ ອອກ ໂອ້ ໜໍ່ໃຫຍ່ເນາະ ແຕກໜໍ່ແຕກກໍເນາະ. ຜັກສະຫວັນ ປ້າ ໜໍ່ໄມ້ອັນນີ້ຄືອອກນີ້ ໜໍ່ໄມ້ຫວານບໍ່ນີ້ຫະ? ໜໍ່ໄມ້ບົງ. ບໍ່ ໜໍ່ໄມ້ທຳມະດາ ທຳມະຊາດຫັ້ນແຫຼະ. ເອົາແລ້ວ ຫົດນ້ຳພັດອອກເນາະນີ້. ແມ່ນ. ນີ້ ໃຫ້ປູກຍາມນີ້ເປັນເນາະ. ໜໍ່ໄມ້ບົງອັນນີ້ມັນຖືກ ເຮົານີ້ປູກຍາມຝົນຕົກເນາະ. ນີ້ຕົ້ນກ້ວຍເພິ່ນກໍງາມ ພີ່ນ້ອງ ໝາກພິກໝາກຄາຍ. ງາມເດ້ໝາກພິກນີ້ເນາະ ໝາກພິກຂາວ ພີ່ນ້ອງເອີຍ ເພິ່ນປູກ. ເກັບກິນຕະຫຼອດ. ເກັບກິນຄູ່ມື້ເນາະ. ເກັບກິນຄູ່ມື້ ຈະບໍ່ໄດ້ຊື້ພຸ້ນແຫຼະເນາະນີ້. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມເບົາຫຼ້າຢູ່ ພີ່ນ້ອງເອີຍເນາະ. ມື້ນີ້ກະເບົາຫຼ້າຊິມາມອບເງິນເນາະ ທາງເບົາແກ້ວສາວັນ ພີ່ນ້ອງເອີຍເນາະ ເປັນຈຸດປະສົງຂອງທາງອັນແມ່ທ່ອນແກ້ວເນາະ ເພິ່ນກໍຝາກມາໃຫ້ທາງຄອບຄົວແມ່ຄຳຕາ ນ້ອງແນນນາເນາະ ເພື່ອສົ່ງເສີມໃນການຮຽນໜັງສືຂອງອັນນ້ອງແນນນາເພິ່ນ ພີ່ນ້ອງເອີຍເນາະ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນທາງແມ່ທ່ອນແກ້ວເນາະ ທີ່ວ່າອຸປະຖຳຄ້ຳຊູຄອບຄົວນີ້ເນາະ ມາຕະຫຼອດເນາະ. ທາງແມ່ເພິ່ນກໍຍັງບໍ່ລືມອັນນ່າ ທາງເບົາແກ້ວສາວັນຢູ່ ພີ່ນ້ອງເອີຍ. ທາງວາລະກໍຊິໄດ້ມາອັບເດດເນາະ ບໍ່ໄດ້ອັບເດດແຕ່ດົນແລ້ວ ບໍ່ໄດ້ເຂົ້າມາ ພີ່ນ້ອງເນາະ. ແລ້ວກະຊິໄດ້ມາອັບເດດເບິ່ງເນາະ ຕອນນີ້ເພິ່ນຢູ່ຈັ່ງໃດ ກິນຈັ່ງໃດ ພີ່ນ້ອງ ກໍຊິໄດ້ມາມອບເງິນໃຫ້ເພິ່ນນຳແດ່ເນາະ. ປົກກະຕິກະມີແຕ່ໃຊ້ງານຊຸມເພິ່ນຫັ້ນແຫຼະ ໄປເຈີກັນຢູ່ຂ້າງນອກ ພີ່ນ້ອງເອີຍ. ໂທອອກມາແລ້ວກໍມື້ນີ້ກໍຊິມາອັບເດດເຮືອນຊານເພິ່ນເນາະ. ເອົ້າ ໂອເຄ ເຮົາຊິໄດ້ເຂົ້າໄປສອບຖາມ ໄປພູດຄຸຍກັບເພິ່ນເລີຍ ພີ່ນ້ອງເອີຍ. ເອົ້າ ນີ້ ໂອ້ ເຮັດຫຍັງຫັ້ນນະ? ໂອເຄ ສ້ອມລົດໄຖ. ສ້ອມລົດໄຖ. ແມ່ນ ໃສ່ນັອດ. ໂອ້ ສະບາຍດີ. ສະບາຍດີ. ໂອ້ ຍັງໃໝ່ຄືເກົ່າເນາະ. ໂດຍ. ອັນນີ້ແຫຼະພີ່ນ້ອງເອີຍ ໂຕໃຊ້ແຮງຄູ່ມື້ເນາະ. ໂດຍ. ອໍ ສ້ອມ ໃສ່ນັອດ. ໂດຍ ມື້ວານນີ້ກໍມັນທຸກໜັກພີ່ນ້ອງເອີຍ. ໂດຍ ແກ້ເຕັມໄວ້ເນາະ. ບ່າວນ້ອຍຊິພາໄປ. ບ່າວນ້ອຍຊິພາໄປອີກ. ໂດຍ. ໂອ້ ມີງານເຂົ້າເລື້ອຍໆ ສາທຸ. ໂດຍ. ເນາະ ພີ່ນ້ອງເອີຍ ກໍມີແຕ່ວ່າສູ້ໆໄປເດີ. ໂດຍ. ມື້ນີ້ກໍມາ ນີ້ແຫຼະ ມາແວະ ມາຢ້ຽມຢາມຊຸມເຈົ້າເນາະ. ໂດຍ. ເບິ່ງທາງນີ້ ໂອ້ ເຮືອນຊານສະອາດດີເນາະ. ໂດຍ. ສະບາຍດີ. ສະບາຍດີ. ໂດຍ ສະບາຍດີ ອາດິວ. ອາດິວ ສະບາຍດີລູກ. ອໍ ກິນເສັ້ນ. ໂອ້ ແທ້ໆ ອັນນີ້ເດ້. ໂອ້ ອາດິວ ອາດິວ ເອົາໄປສະບາຍດີແລ້ວ. ອໍ ພີ່ນ້ອງເອີຍ. ເຊັດນີ້ໂມກເບິ່ງເປັນຫວັດ. ເປັນຫວັດ ນົກເຂົ້າ. ນົກເຂົ້າເປັນຫວັດອີ່ຫຼີ. ນົກເຂົ້າເປັນຫວັດ. ໄປສະບາຍດີ. ປໍ ໄກ່ກາຫວ່າງຫັ້ນບໍ່ກໍຫຼາຍ ເປັນທາງໃດເບິດ ພີ່ນ້ອງເອີຍ. ນົກເຂົ້າ ມາເລີຍ. ເປັນຈັ່ງໃດໄກ່? ຕາຍພາກເບິດ. ແຕ່ເກົ່າໄກ່ຕາຍພາກເນາະ. ໂດຍ. ໄກ່ຊິເຂົ້າຊິ ອັນນັ້ນຊິ 50 ຄືວ່າບໍ່ກໍຫຼາຍເນາະ. ຫຼາຍ ມັນຕາຍກອງເຕັມ. ໂອ້ ລະດູການໄກ່ເປັນພາກ ພີ່ນ້ອງເອີຍ. ໂດຍ. ຍັງບໍ່ເຫຼືອຈັກໂຕເລີຍບໍ່ນີ້? ເຫຼືອໂຕດຽວ. ເຫຼືອໂຕດຽວ ໂຕຜູ້ບັກໃຫຍ່ໆນະ. ໂດຍ. ອໍ ພີ່ນ້ອງເອີຍເນາະ. ໂດຍ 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 ນີ້ແຫຼະສະພາບການເປັນຢູ່ເຮືອນຊານເພິ່ນຄືເກົ່າເນາະ. ໂດຍ. ກິນມາມ່າ. ອໍ ອັນນີ້ກະ ກິນສູດໄດ້ນະ. ໂອ້ ຈັກຂີ້ມູກຂີ້ດັງ ໂອ້ ຕາຍ. ກິນດີໆລູກ. ພຸ້ນ ອໍ ຫິວແລ້ວນີ້ ເບິ່ງຊົງ. ອັນນີ້ກໍເປັນມາມ່າທາງອັນແມ່ຕູ້ນົງເອົາໃຫ້ມື້ວານນີ້ເນາະ. ໂດຍ. ເພິ່ນກໍຊື້ໃຫ້. ໂອ້ຍ ຂອບບຸນຂອບຄຸນເພິ່ນຫຼາຍໆ. ປໍ ຄືມາເຮັດໄດ້ນະ ສູດໄດ້ກິນນະ. ກິນດີໆລູກ. ດິວ. ເອົາ ດຽວຊິພາໄປເບິ່ງສວນແດ່ເລັກໆນ້ອຍໆ. ອັນນັ້ນເນາະ. ໂດຍ. ພີ່ນ້ອງພຸ້ນ ຮົ້ວ ອັນນັ້ນກໍທາງອັນແມ່ຕູ້ເພິ່ນກັ້ນໄກ່ໄວ້ ເພິ່ນບອກແຕ່ກີ້ ພີ່ນ້ອງເອີຍ ເພິ່ນຝາກເງິນມາເນາະ. ໂດຍ. ເອົາ ບໍ່ລະກໍຊິໄປເລາະເບິ່ງຮົ້ວສວນຊຸມເພິ່ນເລັກໆນ້ອຍໆ ແລ້ວກໍຊິມາມອບເງິນເດີ. ໂດຍ. ນີ້ພີ່ນ້ອງເອີຍ ຕົ້ນກ້ວຍທີ່ເພິ່ນປູກໄວ້ຕັ້ງແຕ່ແລກໆພຸ້ນແຫຼະ. ໂອ້ ເປັນໜໍ່ແລ້ວໄດ໋ພີ່ນ້ອງເອີຍນີ້ເນາະ. ເປັນໜໍ່ກ້ວຍໜໍ່ອັນນັ້ນແຫຼະນີ້ພີ່ນ້ອງເອີຍ. ນີ້ ກົກ ອັນນີ້ກໍກົກໝາກຖົ່ວແຮພີ່ນ້ອງເອີຍ. ໂອ້ ດົກອີ່ຫຼີເນາະ. ແຕ່ຕົ້ນໝາກຫຸ່ງນີ້ບໍ່ຄ່ອຍເປັນພີ່ນ້ອງເອີຍນີ້ເນາະ. ແຕ່ວ່າໝາກອຶນີ້ກິນຕະຫຼອດໄດ໋ ໝາກອຶນີ້ພີ່ນ້ອງເອີຍ. ແຕ່ກີ້ຫຼາຍຕົ້ນໝາກອຶເພິ່ນຫວ່ານໄວ້ ທາງນີ້ກໍເປັນເນາະ. ໝາກຖົ່ວແຮນີ້ກໍດົກໄດ໋ພີ່ນ້ອງເອີຍນີ້. ນີ້ ຖົ່ວແຮດົກດົກພີ່ນ້ອງ. ກິນໝົດແລ້ວເດ້. ຮະ? ບໍ່ຫຼາຍໄດ້ໝາກ. ແຕ່ກີ້ຫຼາຍນະ. ໂດຍ ກິນໝົດແລ້ວ. ກິນຊະວ່າຄູ່ມື້. ເນາະ ເປັນໄດຜັກຫຍ້າຂາຄີງ. ດຽວໄປເບິ່ງຜັກກ່ອນພີ່ນ້ອງເອີຍ. ປໍ ໝາກເຂືອນີ້ເປັນທຸກບ່ອນເລີຍເນາະ. ແມ່ນ. ພີ່ນ້ອງເອີຍ ຕົ້ນມາເກັບໃຫ້ເພິ່ນ. ໃຜມາເກັບ? ຊາວບ້ານນະມາຂໍກິນເນາະ. ນ້າບ່າວ. ພີ່ນ້ອງທາງອັນບໍ່ແກ້ວເນາະ. ໂດຍ ຕົ້ນມະເຂືອຄືນ. ນີ້ພີ່ນ້ອງ ຕົ້ນມະເຂືອຄືນ. ດົກຂະໜາດເພິ່ນເກັບໄປເມື່ອວານ. ປໍ ດົກອີ່ຫຼີເດ້ນີ້. ກິນເນາະ ມະເຂືອ. ບໍ່ຢາມນະຢູ່ພຸ້ນວ່າ. ເອົາລົດໄຖໄປເດີ ຊິເອົາເຂົ້າໄຖວ່າ. ໂອ້ ພີ່ນ້ອງຢູ່ທາງອັນບ່ອນເກົ່າ ບ່ອນບ້ານເກົ່າເຈົ້າພຸ້ນເນາະ. ແມ່ນ ຢູ່ບ້ານນາທອງ. ບ້ານກິງລີ. ມະເຂືອດົກອີ່ຫຼີເນາະ. ໄປ ເຂົ້າໄປເບິ່ງສວນນີ້ພີ່ນ້ອງເອີຍ. ນີ້ສວນ ຂະໜາດໃສ່ຝຸ່ນເດ້ນີ້. ໂອ້ ງາມເນາະ ຜັກອັນນີ້ເນາະ. ຜັກຊີລາວ ຜັກຊີພີ່ນ້ອງເອີຍ ຜັກບົ່ວ ນີ້ ຮອບທີສາມແລ້ວ. ອັນນີ້ກໍບັກງາມໜຶ່ງ ຕົ້ນກ້ວຍເນາະ. ແມ່ນ ນັ້ນເດ້ ອອກ ໂອ້ ໂທ້ ອອກລູກເລີຍ ອອກລູກ ອອກ ໂອ້ ໜໍ່ໃຫຍ່ເນາະ ແຕກໜໍ່ແຕກກໍເນາະ. ຜັກຊີ ຜັກອີ່ຫຍັງ ຜັກກາດ ຜັກອັນນີ້ເນາະ. ປູກໃໝ່ເດ້ ຜັກຫອມ ອອກຢູ່ນະ. ຜັກແພ້ວເນາະ ໄດ້ກິນກັບລາບເນາະ. ໂດຍ ງາມອີ່ຫຼີຫຼໍ. ພີ່ນ້ອງເອີຍ ແລ້ວນີ້ກໍຜັກບົ້ງປູກໄວ້. ໂອ້ຍ ຄັນແມ່ນວ່າອັນນີ້ນີ້ ໄດ້ກິນຕະຫຼອດເດ້ ຜັກບົ້ງນີ້ ເຂົາໃຫ້ຕັດຕໍແລ້ວມັນເກີດໃໝ່. ນີ້ຂຸດນານມັນແລ້ວກໍຫວ່ານໄວ້ຜັກບົ້ງໄຂ່ນີ້. ມັນກຳລັງຫວ່ານບໍ່ນະ? ແມ່ນ. ໂອ້ ມັນມີສອງສວນເນາະ. ດຽວໄປເບິ່ງສວນນຳພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ສວນນີ້ເພິ່ນມີສອງສວນ. ປ້າ ໝາກພິກກໍເປັນຄືກັນເນາະ. ໂອ້ ນີ້ຄຳແບ້ບໍ່ເຮັດແຕ່ກີ້ເນາະ. ນີ້ ນີ້ພີ່ນ້ອງເອີຍ ຕາໜ່າງ ທາງແມ່ຕູ້ເພິ່ນກໍຊື້ໃຫ້ເນາະ. ແມ່ຕູ້ USA ເພິ່ນກໍຊື້ໃຫ້ແລ້ວ ເອົາມາເຮັດຕາໜ່າງ. ຄັນແລ້ວເນາະ ເຄາະນັ້ນເນາະ ເຂົ້າບໍ່ໄດ້ແລ້ວບັດນີ້ເນາະ ແບ້ເນາະ. ແລ້ວ ຄັນແລ້ວ. ແຕ່ກີ້ເພິ່ນບໍ່ ອັນນ່າ ເຂົາຖົມດິນພີ່ນ້ອງເອີຍເນາະ. ເ ຂົາຖົມດິນນີ້ແຫຼະ ເຂົາກໍບໍ່ໄດ້ບອກທາງອັນເຈົ້າຂອງເຮືອນ ພີ່ນ້ອງເອີຍ. ແລະທີນີ້ມັນຕ່ຳ ບັດນີ້ແຫຼະ ນີ້ ນີ້ ເຂົາຖົມເລີຍແຫຼະ ແມ່ຕູ້ກໍເລີຍ ເພິ່ນສົງສານ ເພິ່ນກໍເລີຍຊື້ຕາໜ່າງໃຫ້ເນາະ ເພິ່ນກໍມອບເງິນໃຫ້ທາງອັນບ່າວແກ້ວສະຫວັນ. ປ້າ ໜໍ່ໄມ້ອັນນີ້ຄືອອກນີ້ ໜໍ່ໄມ້ຫວານບໍ່ນີ້ຫະ? ບໍ່ ໜໍ່ໄມ້ທຳມະດາ ທຳມະຊາດຫັ້ນແຫຼະ. ເອົາແຫຼະ ຫົດນ້ຳພັດອອກເນາະນີ້. ແມ່ນ. ນີ້ ໃຫ້ປູກຍາມນີ້ເປັນເນາະ. ເອີ ໜໍ່ໄມ້ບົງອັນນີ້ມັນຖືກ ເຮົານີ້ປູກຍາມຝົນຕົກເນາະ. ເອີ ນີ້ຕົ້ນກ້ວຍເພິ່ນກໍງາມພີ່ນ້ອງ ໝາກພິກໝາກຄາຍເຕັມ. ອັນນີ້ມັນອີຫຍັງອັນນີ້ຫະ ຄືຮື້ອອກມານີ້? ອັນນັ້ນໝາກພິກມັນຕາຍ ເຫັນບໍ່ ປູກໃນກະສອບ ຂ້ອຍກໍເລີຍຮື້ ຂ້ອຍປູກຂ້າງລ່າງ. ເອີ ຂ້າງລ່າງມັນດອກເລີຍ. ເອີ ຮື້ລົງຂ້າງລ່າງເນາະບັດນີ້. ແມ່ນ ຫັ້ນເດ້ ຂ້ອຍປູກຂ້າງລ່າງ. ເອີ ແຕ່ເອົາດິນຝຸ່ນທົ່ວນີ້ແຫຼະລົງໄປໃສ່ເດີ ອ້ອມໄວ້ນີ້. ເອີ ງາມເດ້ໝາກພິກນີ້ເນາະ ໝາກພິກຂາວພີ່ນ້ອງເອີຍ ເພິ່ນປູກ. ເກັບກິນຕະຫຼອດ. ເກັບກິນຄູ່ມື້ເນາະ. ເກັບກິນຄູ່ມື້ ຈະບໍ່ໄດ້ຊື້ພຸ້ນແຫຼະເນາະນີ້. ເບິ່ງ. ເອີ ດົກເດ້ພີ່ນ້ອງເອີຍ ເກັບກິນຕະຫຼອດ. ເກັບກິນຄູ່ມື້. ນີ້ ນີ້ກຳລັງອອກຫວ່ານໃໝ່ ຜັກກາດ. ໂດຍ. ຜັກກາດກັບຜັກບຸ້ງ. ເອີ ຜັກກາດກັບຜັກບຸ້ງເນາະ ຫວ່ານໃໝ່ອີກດອນນະ ເຂດນີ້. ແຕ່ຜັກໂຕນີ້ງາມເນາະ ຜັກອັນນີ້ເນາະ. ໂດຍ. ຜັກບົວ ໂອ້ ໝາກແປບເດ້ໂຕນີ້ເນາະ. ແມ່ນ. ໝາກແປບຫຼືຖົ່ວພູອະ? ຖົ່ວພູບໍ່? ຖົ່ວພູບໍ່ ຫຼືໝາກແປບບໍ່? ຖົ່ວພູແຫຼະ. ຖົ່ວພູບໍ່? ໝາກແປບ. ຄົນແຖວນີ້ເຂົາມາຂໍ ຜັກບົວເຂົາໃຫ້. ເອີ ນີ້ ຄືໝາກແປບ. ໝາກແປບອອກແລ້ວ ອອກດອກແລ້ວເນາະ. ແມ່ນ. ເຮັດຄ້າງມັນຂຶ້ນເດີ. ໂດຍ. ໃຫ້ມັນຂຶ້ນໃນຄ້າງ ຊັ້ນຊິກິນໝາກແປບ. ຫັ້ນເດ້ ຫັ້ນເດ້ ມັນອອກຍາກ. ນີ້ໃຊ່ຜັກປັງ. ນັ້ນເດ້ ຕົ້ນມັນສອງຕົ້ນ ຂ້າງໆນັ້ນນະ. ເອີ. ເຫັນບໍ່ ເຫັນບໍ່ ຕົ້ນຜັກປັງນີ້ຫະ? ຕາຍແລ້ວ ບໍ່ເຫັນ. ນີ້ຫຼົກຖິ້ມກົກອັນນີ້ນີ້. ເຈົ້າ ຄົນຮູ້ຈັກກັນເຂົາກໍລົງມາຂໍໄດ້ຜັກບົວ. ກໍໃຫ້. ຜັກປັງບໍ່ອອກ ຜັກປັງເນາະ. ຂ້ອຍເຫັນສອງຕົ້ນ. ພຸ້ນ ອຸ້ມໝາ. ໝາກໍໂຕໃຫຍ່. ແຕ່ກ່ອນບໍ່ມີອັນນະ ໄກ່ເຂົາດຸ. ເອີ. ຕົ້ນຜັກປັງຂ້ອຍຢູ່ນີ້ບໍ່? ກົກຜັກ ໝາກກະທັນເນາະ ຫັ້ນເນາະ. ແມ່ນ. ຫຼົກຖິ້ມໂລດໝາກກະທັນ. ເຫັນລະ. ມັນຫົກເດ້ຕົ້ນນີ້ ຕ້ອງປູກໃນລິມຮົ້ວເອົາ ເນື້ອທີ່ມັນກໍບໍ່ຄ່ອຍກວ້າງປານໃດເນາະ. ແລ້ວກໍມູນໂລະ. ນີ້ພີ່ນ້ອງເອີຍ. ເບິ່ງໝານີ້ ນີ້ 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 ໝານ້ອຍ ໝາໃຫຍ່. ອຸ້ມໝາ ລ້ຽງໝາ. ເຮົາບໍ່ໄດ້ປູກເປັນ ແຕ່ວ່າໄກ່ນີ້ຕາຍເບິດໄກ່ເນາະ. ແມ່ນ ບໍ່ມີຈັກຢ່າງແລ້ວຕອນນີ້. ຍັງເຫຼືອໄກ່ຜູ້ໂຕດຽວ. ໃຫ້ກະ ສົມມຸດວ່າຫັ້ນຕາຂາຍກໍໄດ້ຫຼາຍບາດ. ໂອ້. ໄດ້ແທນຢູ່ ຕອນນັ້ນເຂົາຂາຍບໍ່ ກຳລັງມັນອັນນັ້ນລ້ຽງ. ໂດຍ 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 ໂດຍ. ກໍເຫຼືອໄກ່ຜູ້ໂຕດຽວພຸ້ນ ຢູ່ເຮືອນເຂົາເຈົ້າ. ເອີ ເອີ ເອີ. ພີ່ນ້ອງເອີຍເນາະ. ໄກ່ເທົ່າໃດວະ 14 15 ໂຕ ມີແຕ່ໄກ່ສາວໝົດ. ຕາຍເບິດເລີຍເນາະ. ແມ່ນ ມັນບໍ່ໄດ້ເຫງົາໃດ. ມັນເປັນພາກ ແມ່ນ ພາກຊະນິດໃໝ່ບໍ່ນີ້ ມັນສັກເອົາເລີຍເນາະ. ໂດຍ. ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ. ແຕ່ພຸ້ນ ຄັ້ງແລກກໍຢູ່ພຸ້ນ ໂພດຕົ້ນໝາກພິກນີ້ນະ. ໂອ້. ຄົນມາເອົາຕະຫຼອດ. ເອີ. ໃຫຍ່ບ່ອນ ໃຫຍ່ບ່ອນນີ້ ແຕ່ວ່າ ແມ່ນ ມັນດົກຢູ່ໄດ໋ ໝາກພິກຂາວເນາະ ເຜັດ. ໂອ້ຍ ເອີ ບໍ່ເກັບກິນຫຼາຍ. ກັບຄູ່ມື້. ແມ່ນ. ບັດນີ້ຖ້າປູກໄດ້ຈັກອັນ 20 30 ຕົ້ນນີ້ ຂະຫຍາຍອອກມາພີ້ບັດນີ້. ແມ່ນ. ນີ້ ກ້າໃນມັນໄວ້ ເອີ ເລີ່ມງາມແລ້ວ ຜັກບົວຜັກຫຍັງກະເນາະ. ແມ່ນ ເທື່ອຊາວບ້ານກໍເຫັນກໍຂໍ. ຄັນສົ້ມໄດ້ເດ້ນີ້. ແມ່ນ. ນີ້ ຜັກອັນນີ້ຫຼົກຖິ້ມນີ້ ມັນອັນນະ. ຜັກອີຫຍັງວະ ເຂົາເອີ້ນວ່າ ມັນເປັນໜາມ ຜັກ ກິນໄດ້ ຜັກຫົມນີ້. ກິນໄດ້ ຜັກຫົມ ຜັກຫົມໜາມ. ຜັກຫົມໜາມ. ພີ່ນ້ອງ. ສົ້ມຈັກເທົ່າໃດເທື່ອແລ້ວ ເຂົາເກັບມາຄັນ. ພີ່ນ້ອງເອີຍ. ເອີ ໄມ້ນີ້ປູກຍາມນີ້ເປັນນະ ເຂົາວ່າ. ໂດຍ ໂດຍ ເອົ້າ ໂອເຄ ເວລາຊິໄດ້ມອບເງິນໃຫ້ເພິ່ນກ່ອນ ພີ່ນ້ອງເອີຍ ກ່ອນຊິໄດ້ອອກໄປວຽກກ່ອນບັດນີ້. ໄດ້ມາແວະມາຢ້ຽມມາຢາມເພິ່ນ ພີ່ນ້ອງເອີຍ. ໂອເຄ. ໄປສົ່ງບ່າວນ້ອຍແດ່ບັດນີ້. ເອີ ເຈົ້າຊິໄປສົ່ງບ່າວນ້ອຍ? ໂດຍ. ອໍ ຊື້ເຂົ້າໃຫ້ນ້ອງລິນດາບໍ່? ໂດຍ. ໂອເຄຊະ ມອບເງິນໃຫ້ເນາະ. ໂດຍ. ພີ່ນ້ອງເອີຍ ທາງວາລະກໍຊິໄດ້ມອບເງິນຂອງທາງແມ່ທ່ອນແກ້ວເດີ. ໂດຍ. ຫຼາຍມື້ແລ້ວວ່າຊິເຂົ້າມາ ກໍເລີຍບໍ່ໄດ້ເຂົ້າມາ ຟ້າວເຮັດນຳວຽກ ກໍຕ້ອງຂໍໂທດຂໍອະໄພນຳແມ່ທ່ອນແກ້ວເນາະ. ໂດຍ. ແລ້ວກໍຫຼາຍມື້ແລ້ວວ່າຊິມາມອບໃຫ້ເພິ່ນ ຫຼັງຈາກທີ່ວ່າມອບໃຫ້ທາງອັນນັ້ນເດີ. ໂດຍ. ທາງອັນແມ່ຄຳຕາ ນ້ອງແນນນາເນາະ. ໂດຍ. ແລ້ວກໍຊິໄດ້ມາມອບໃຫ້ຊຸມເຈົ້ານຳແດ່. ໂດຍ. ແລ້ວກໍເພິ່ນກໍວ່າ ຝາກຄິດຮອດຄິດເຖິງຊຸມເຈົ້າແດ່ເດີ ເພິ່ນວ່າ. ໂດຍ. ເພິ່ນວ່າບໍ່ໄດ້ ເຫັນດົນແລ້ວເພິ່ນວ່າ. ໂດຍ ແມ່ຖ່ອນແກ້ວຜູ້ທີ່ອຸປະຖຳຄ້ຳຊູເຈົ້າມາຕະຫຼອດເດີ. ໂດຍ. ອ້າວ ພີ່ນ້ອງເອີຍ ກະຊິມອບໃຫ້ເພິ່ນ ແລ້ວກະໃຫ້ເພິ່ນຂອບບຸນຂອບຄຸນທາງອັນແມ່ຖ່ອນແກ້ວເດີ. ເອົາ ໂດຍ ເອົາ ກະເປັນຈັ່ງໃດ ຄິດຮອດຄິດເຖິງເພິ່ນຢູ່ບໍ່? ຄິດຮອດຄິດເຖິງຫັ້ນແຫຼະ ຄືເກົ່າ. ໂດຍ. ເກົ່າຫັ້ນແຫຼະ. ໄປໃສກໍບໍ່ລືມ. ໂດຍ. ເພິ່ນກິນເຂົ້າກິນນ້ຳກະນຶກເຖິງເພິ່ນ. ໂດຍ. ຄິດຮອດຄືເກົ່າ. ໂດຍ ໂດຍ ໂດຍເນາະ ກະ ໂດຍ. ຄືເວົ້າຫັ້ນແຫຼະ. ໂດຍ. ອັນເພິ່ນກະຝາກຄິດຮອດເພິ່ນວ່າ. ໂດຍ. ຝາກຄວາມຄິດຮອດແດ່. ເອົ້າ ອັນເພິ່ນກະເບິ່ງເຈົ້າຢູ່ ກະມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນເພິ່ນເບິ່ງ. ໂດຍ ຂອບຄຸນເພິ່ນ. ເອົາ ສະບາຍດີລູກ. ນອບລູກ ນອບ ນອບ ເອີ ອາດິວນອບແມ່. ແລ້ວກະທາງແມ່ຕູ້ນຳເດີ ທີ່ວ່າຊື້ຕາໜ່າງໃຫ້ເຈົ້າວ່າຫັ້ນ. ໂດຍ. ຂອບບຸນຂອບຄຸນແມ່ຖ່ອນແກ້ວເດີ ຍັງບໍ່ຖິ້ມບໍ່ປະ ຍັງບໍ່ລືມ ໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສາທຸ ສາທຸ. ເອົາ ແມ່ຖ່ອນແກ້ວ ແມ່ຕູ້ ທີ່ຊື້ຕາໜ່າງມາໃຫ້ ຝາກເງິນເດີ ແມ່ຖ່ອນແກ້ວ ໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ສຸຂະພາບແຂງແຮງເດີ ຕໍ່ໄປໃຫ້ໄດ້ເງິນຫຼາຍໆເດີ ສາທຸ. ໂດຍ ໃຫ້ລ່ຳໃຫ້ລວຍເນາະ ສາທຸ. ແມ່ຕູ້ກໍໄດ້ໃຫ້ຢູ່ດີມີແຮງເດີ ແມ່ຕູ້ກໍຍັງບໍ່ລືມ ກໍຍັງຊ່ອຍຄືເກົ່າ ໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສາທຸ. ສາທຸເນາະ. ອ້າວ ໂອເຄ ຂອບໃຈຄືກັນເນາະ. ທາງວາລາກະຊິໄດ້ອອກເດີນທາງໄປອັນບ້ານລະບຽດ ໄປຫາອັນແມ່ລູກອ່ອນກ່ອນ ພີ່ນ້ອງ. ພະລັງຊິໄດ້ໄປເຮັດພາລະກິດອັນກັບແມ່ລູກອ່ອນ ຄືວ່າບໍ່ທັນໄດ້ຊື້ອັນສົ້ງເສື້ອໃຫ້ເພິ່ນຢູ່ ພີ່ນ້ອງເອີຍ ຊຸດນັກຮຽນເນາະ. ທາງວາລາກະຊິໄດ້ອັນເດີນທາງ ແລະ ຂໍຕົວໄປພົບພໍ້ກັນຢູ່ບ້ານອັນລະບຽດເລີຍ ພີ່ນ້ອງ. ວາລາຊິໄປແວະຊື້ເຂົ້າຂອງໄປໃຫ້ເພິ່ນກ່ອນເນາະ. ໂອເຄ ຝາກໄປຕິດຕາມອັນຄລິບຕໍ່ໄປ ພີ່ນ້ອງ. ທາງວາລາກະຊິໄດ້ເຂົ້າໄປພຸ້ນແຫຼະ ແມ່ລູກອ່ອນເນາະ ພີ່ນ້ອງເອີຍ ໄປເຮັດພາລະກິດໃຫ້ທາງອັນແມ່ຕູ້ USA ກ່ອນ ພີ່ນ້ອງເອີຍ. ອ້າວ ໂອເຄ ພໍ້ກັນໃໝ່ຄລິບໜ້າ ພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພີ່ນ້ອງເອີຍ. ບາຍບາຍ.